ສະບາຍດີທຸກໆທ່ານ, ພົບກັບບ້ານພໍ່ບ້ານພາກອນອີກເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ບ້ານພໍ່ບ້ານພາກອນກະຊິນຳເລື່ອງການໝັກຫົວອາຫານໃຫ້ເປັດ ຫຼືວ່າໄກ່ເດີພີ່ນ້ອງເດີ. ອັນນີ້ແມ່ນກຳລັງບົດຢູ່ນີ້ ແມ່ນຜັກບົ້ງເນາະພີ່ນ້ອງເນາະ, ຜັກບົ້ງທີ່ເຮົາຮັບປະທານນີ້ແຫຼະພີ່ນ້ອງ. ເພາະວ່າຜັກບົ້ງນີ້ມັນເກີດຢູ່ໃນສະ ເຮົາລ້ຽງປາເດີພີ່ນ້ອງເດີ ຫຼາຍເນາະ, ມັນເປັນເຄືອຜັກບົ້ງຕາມທຳມະຊາດເນາະ, ຜັກບົ້ງພັນພື້ນເມືອງເຮົານີ້ເນາະ, ມັນເກີດມັນຫຼາຍ ກະເລີຍເຫັນວ່າມັນໃຊ້ເປັນປະໂຫຍດໄດ້ເນາະ, ກະເລີຍໄປເກັບເນາະ, ໄປເກັບເອົາເບິດເຄືອເບິດໃບເບິດ ທັງເບິດຫັ້ນແຫຼະພີ່ນ້ອງ. ເກັບຂຶ້ນມາແລ້ວກະໃສ່ ຍັດໃສ່ກະສອບເນາະ, ໃສ່ລົດມາ ມາຮອດແລ້ວກະໃສ່ເຄື່ອງບົດຫົວອາຫານນີ້ເນາະ ເພື່ອເຮັດໃຫ້ມັນມົນພີ່ນ້ອງ ໃຫ້ມັນລະອຽດເນາະ. ການບົດນີ້ແມ່ນຊິບົດເພື່ອຈະໝັກໄວ້ເນາະ, ໝັກໄວ້ຈຳນວນຫຼາຍເດ້ພີ່ນ້ອງ. ອາດຈະເປັນ 100 ກິໂລເນາະ ຫຼືວ່າເທື່ອລະ 50 ກິໂລ 100 ກິໂລ ໝັກໄວ້ຫຼາຍໆເນາະ. ເຮົາເຮັດເພື່ອວ່າມັນບໍ່ມີເວລາຈະເຮັດເທື່ອລະໜ້ອຍນະພີ່ນ້ອງເນາະ. ຖ້າວ່າຜູ້ໃດມີເວລາກະບົດເທື່ອລະໜ້ອຍ ແລ້ວກະເກືອສົດເລີຍກະໄດ້ເນາະ ບໍ່ເປັນຫຍັງເນາະ. ແຕ່ສຳລັບພໍ່ບ້ານພາກອນນີ້ ບໍ່ມີເວລາເນາະ ບໍ່ມີເວລາຫຼາຍ ກະເລີຍຫາແນວມາບົດເນາະ. ເຄື່ອງບົດກະເຄື່ອງບົດຂະໜາດນ້ອຍໆນີ້ແຫຼະພີ່ນ້ອງ, ກະບໍ່ໃຊ້ຕົ້ນທຶນບໍ່ຫຼາຍເນາະ. ເຄື່ອງບົດນີ້ກະລາຄາປົກກະຕິເນາະ ສາມາດຊື້ ທຸກໆທ່ານສາມາດຊື້ມາໃຊ້ບົດຫຍ້າ ບົດຕົ້ນກ້ວຍເນາະ ເພື່ອເຮັດຫົວອາຫານເນາະ ໃຫ້ເປັດ ຫຼືວ່າບົດຫຍ້າໃຫ້ເປັດ ເພື່ອລົດຕົ້ນທຶນທາງດ້ານຕົ້ນທຶນດ້ານອາຫານສັດເນາະ, ເປັນເປັດ ເປັນໄກ່ ເປັນໝູ ກະສາມາດລົດຕົ້ນທຶນໄດ້ພີ່ນ້ອງ. ເພາະວ່າເຮົາບົດນີ້ ຕົວຢ່າງເຮົາເກືອຮຳ 100% ນີ້ ເຮົາກະເອົາຫຍ້າທີ່ເຮົາໝັກໄວ້ນີ້ເຄິ່ງໜຶ່ງເນາະ, ຮຳເຄິ່ງໜຶ່ງ ມັນກະລົດຕົ້ນທຶນໄດ້ 50% ເດ້ພີ່ນ້ອງເນາະ. ເພາະສະນັ້ນແລ້ວ ຈະຫາເອົາຫຍ້າທີ່ເປັດໄກ່ກິນນີ້ມາໝັກ ມາບົດແລ້ວກະໝັກໄວ້ ໃຊ້ຍາວນານພີ່ນ້ອງ 2 ເດືອນ 3 ເດືອນບົດເທື່ອໜຶ່ງເນາະ. ນີ້ເນາະ ທີ່ວ່າບົດອອກມາແລ້ວກະເປັນແນວນີ້ພີ່ນ້ອງ. ທີ່ວ່າໂຕນີ້ແມ່ນບົດອອກມາແລ້ວເນາະ. ນີ້ລ້ວນແຕ່ແມ່ນຜັກບົ້ງລ້ວນເດີພີ່ນ້ອງ, ຜັກບົ້ງ 100% ໂຕນີ້ນະ. ນີ້ບົດອອກມາກະໄດ້ຫຼາຍກະຊາມຢູ່ພີ່ນ້ອງເນາະ, ຖືວ່າໄດ້ຫຼາຍກະຊາມເນາະ. ຫຼັງຈາກນັ້ນກະຊິມາທຳການໝັກ. ການໝັກນີ້ກະຊິມີສ່ວນປະສົມກະຄືເກືອພີ່ນ້ອງເນາະ, ມີເກືອ ມີກາກນ້ຳຕານເນາະ. ເກືອກະໃສ່ປະມານ 2 ກຳມືເດີພີ່ນ້ອງເດີ ຕໍ່ຜັກບົ້ງບົດນີ້ ໃນກະລະມັງໜຶ່ງນີ້ກະປະມານ 15 ຫາ 20 ກິໂລເດີພີ່ນ້ອງເນາະ. ກາກນ້ຳຕານນີ້ເຮົາກະເຮັດເອງກະໄດ້ນະພີ່ນ້ອງ ຫຼືຊິໄປຊື້ຕາມທ້ອງຕະຫຼາດກະມີຂາຍເດີພີ່ນ້ອງເດີ, ກະໃສ່ໄດ້ຄືກັນເນາະ. ນີ້ເນາະ ກະໃສ່ກະປະມານນີ້ເນາະ. ອັນນີ້ແມ່ນເອົາກັບກະປິໃຫຍ່ເດີພີ່ນ້ອງເດີ, ໃສ່ປະມານສອງເທື່ອເນາະ. ຫຼັງຈາກນັ້ນກະໂຄເລ ໂຄເລ ສ່ວນປະສົມດັ່ງກ່າວນີ້ໃຫ້ມັນເຂົ້າກັນລະອຽດພໍສົມຄວນເດີພີ່ນ້ອງ. ເຂົ້າລະອຽດເທົ່າໃດແຮ່ງດີເນາະ. ການປະສົມນີ້ກໍປະສົມໄປເລື້ອຍໆເນາະ ປະສົມໃຫ້ເຖິງເນາະ ເພື່ອເຮັດໃຫ້ເນື້ອຜັກບົ້ງກັບເກືອ ແລ້ວກໍກາກນ້ຳຕານເຂົ້າກັນລະອຽດເນາະ. ເພາະວ່າການໝັກນີ້ມັນສາມາດໃຊ້ໄດ້ເຫິງເດີພີ່ນ້ອງ ເພາະວ່າເຮົາສາມາດໝັກໄວ້ 2-3 ເດືອນ ຫຼື 4-5 ເດືອນກໍໄດ້ເນາະ. ແຕ່ວ່າການໝັກນີ້ ຖືວ່າເຮົາປະໄວ້ 3 ຄືນກໍສາມາດເອົາໄປເກືອເປັດໄດ້ແລ້ວເນາະ. ເພາະວ່າການໝັກນີ້ເຮົາກໍຕ້ອງໝັກຈຳນວນຫຼາຍເນາະ ເໝາະກັບຄົນທີ່ວ່າບໍ່ມີເວລາໃນການຊອຍເກືອເທື່ອລະໜ້ອຍເນາະ. ຖ້າວ່າຜູ້ໃດມີເວລາກໍສາມາດຊອຍເກືອສົດເລີຍເທື່ອລະໜ້ອຍ ເທື່ອລະໜ້ອຍຕໍ່ມື້ກໍດີຄືກັນ ໄດ້ຄືກັນເນາະ ກໍມີວິຕາມິນດີຄືກັນເນາະ. ແຕ່ວ່າຖ້າບໍ່ມີເວລາກໍເຮົາຫາມາຫຼາຍໆ ເຮົາກໍໃສ່ເຄື່ອງປັ່ນນະ ໃສ່ເຄື່ອງປັ່ນລະອຽດ ແລ້ວກໍມາໝັກໄວ້ ໃສ່ກະຖັງໄວ້ເນາະ ມັນກໍສາມາດເກືອໄດ້ເຖິງເນາະພີ່ນ້ອງເນາະ. ແລ້ວກໍເຮົາກໍມີເວລາໄປເຮັດວຽກອັນອື່ນອີກເນາະ. ຖ້າວ່າເຮົາຊິເກືອ ເຮົາຊອຍ ຫຼືວ່າຫັ່ນນ້ອຍໆ ນ້ອຍໆ ນ້ອຍໆ ແຕ່ລະມື້ ແຕ່ລະມື້ນີ້ກໍໄດ້ຄືກັນ ຕ່າງແຕ່ວ່າມັນຊິບໍ່ມີເວລາຫັ້ນເນາະ. ນີ້ເຮົາກໍຫັ່ນໄປ ໂຄເລ ໂຄເລ ໃຫ້ມັນເຂົ້າກັນໄປເລື້ອຍໆ ພີ່ນ້ອງ ໄປເລື້ອຍໆເນາະ ໄປເລື້ອຍໆ ໂຄເລໄປ ໂຄເລໄປເນາະ ເພື່ອເຮັດໃຫ້ສ່ວນປະສົມດັ່ງກ່າວເຂົ້າກັນລະອຽດ ຈຶ່ງເຮົາສາມາດລົດຕົ້ນທຶນໄດ້ເນາະ ຕົ້ນທຶນທາງດ້ານຫົວອາຫານນີ້ໄດ້ດີເນາະ ໄດ້ດີພໍສົມຄວນເລີຍພີ່ນ້ອງ. ເໝາະສຳລັບການລ້ຽງເປັດລ້ຽງໄກ່ເນາະ ສາມາດໃຊ້ໄດ້. ກໍໂຄເລໄປ ໂຄເລໄປເນາະ. ຫຼັງຈາກນັ້ນໂຄເລໄປແລ້ວຮຽບຮ້ອຍແລ້ວ ກໍໄປບັນຈຸເຂົ້າຖັງເນາະ ເຂົ້າຖັງ ເຮົາກໍ ການເອົາເຂົ້າຖັງນີ້ກໍຈະມີຂັ້ນຕອນເນາະ ລະອຽດ ໃຫ້ຟັງນຳເນາະ ໃຫ້ເບິ່ງເນາະ. ອັນນີ້ສຳລັບສູດນີ້ແມ່ນສູດກະສຶກສາມາຈາກຢູທູບ ຈາກເວັບໄຊຕ່າງໆເນາະ ຫຼາຍໆເວັບໄຊທີ່ເຫັນເພິ່ນເຮັດ ແລ້ວກໍມາລອງເຮັດເບິ່ງເນາະພີ່ນ້ອງ ມາລອງເຮັດເບິ່ງເພື່ອວ່າມັນຈະລົດຕົ້ນທຶນທາງດ້ານຫົວອາຫານເນາະ. ອັນນີ້ແມ່ນກະຊິມາບັນຈຸເຂົ້າຖັງເນາະ. ຖັງນີ້ກະໃຫຍ່ສົມຄວນເລີຍ ບັນຈຸໄດ້ຫຼາຍກິໂລຢູ່. ຫຼັງຈາກປະສົມແລ້ວແລ້ວ ເຮົາກໍມາບັນຈຸເຂົ້າຖັງເນາະ ເຂົ້າຖັງແລ້ວກະຍັດເນາະ ຍັດໃຫ້ແໜ້ນເນາະ ໃຫ້ແໜ້ນແລ້ວກໍປິດຝາມ້ຽນເນາະ. ອັນນີ້ແມ່ນການເຮັດຫົວ ການເຮັດອາຫານເນາະ ບໍ່ແມ່ນຫົວອາຫານເດີພີ່ນ້ອງ ການເຮັດອາຫານເພື່ອລົດຕົ້ນທຶນ ເອົາປະສົມກັບຮຳເກືອເນາະ. ນີ້ ອັນນີ້ຜັກບົ້ງ ຜັກບົ້ງ 100% ພີ່ນ້ອງ ບໍ່ມີຫຍ້າອັນອື່ນມາປະສົມເນາະ ມີແຕ່ຜັກບົ້ງໂດຍກົງເນາະພີ່ນ້ອງ. ການເຮັດກໍຊິມີປະມານນີ້ເດີພີ່ນ້ອງເດີ ບໍ່ຍາກເນາະ ບໍ່ຍາກ ເຮັດງ່າຍໆ ແຕ່ສາມາດໃຊ້ໄດ້ເນາະພີ່ນ້ອງເນາະ. ເພາະວ່າລ້ຽງເປັດລ້ຽງໄກ່ມານີ້ເກືອບ 10 ປີແລ້ວພີ່ນ້ອງ ແຕ່ວ່າລ້ຽງເພື່ອໝູນໃຊ້ໃນຄອບຄົວຊື່ໆເນາະ ບໍ່ແມ່ນລ້ຽງຂາຍ ລ້ຽງປ້ອນເຂົ້າຕະຫຼາດ ບໍ່ແມ່ນເນາະ ລ້ຽງເພື່ອແກ້ໄຂຄອບຄົວເນາະ ສາມາດເອົາມາແກ້ໄຂໃນຍາມທີ່ເຮົາຕ້ອງການແຫຼະເນາະພີ່ນ້ອງ. ກະລ້ຽງນ້ອຍໆ ໃຊ້ປະມານ 50-60 ໂຕເນາະ ລວມທັງເປັດທັງໄກ່ກະປະມານ 50-60 ເນາະ ເຮົາລ້ຽງປະໄວ້ ກະລ້ວນແຕ່ແມ່ນໂຕທີ່ປະສົມແລ້ວເນາະ, ປະສົມກາກນ້ຳຕານ ເກືອເນາະ ແລ້ວກໍມາບັນຈຸເຂົ້າຖັງນີ້. ຫຼັງຈາກນັ້ນກໍຍັດລົງໃຫ້ແໜ້ນ ແລ້ວກໍປິດຝາເນາະ, ກໍຖືວ່າເປັນອັນສຳເລັດແລ້ວພີ່ນ້ອງ. ເພາະວ່າມື້ນີ້ກະເຮັດຫຼາຍເນາະ ເຮັດຫຼາຍເນາະ ຊິໄດ້ປະມານສອງຖັງໃຫຍ່ນີ້ເນາະ ເຮັດນີ້ເກືອບ 100 ໂລນະພີ່ນ້ອງ ເກືອບ 100 ກິໂລເນາະ ເຮັດນີ້ກໍຖືວ່າຫຼາຍເຕີບເນາະ ສາມາດໃຊ້ໄດ້ຢູ່ເປັນເດືອນສອງເດືອນພຸ້ນແຫຼະພີ່ນ້ອງ. ໃນຈຳນວນເປັດສີ່ຫ້າສິບໂຕນີ້ເນາະ ສາມາດໃຊ້ເປັນເດືອນສອງເດືອນຈຶ່ງເບິດເນາະພີ່ນ້ອງເນາະ. ຫຼັງຈາກນັ້ນກໍຍັດ ຍັດ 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 ຍັດໃຫ້ມັນແໜ້ນໆເນາະ ໃຫ້ມັນແໜ້ນໆ ເອົາຕົວອື່ນມາຈູ ເປັນຈູເຂົ້າໃສ່ເນາະ. ຖ້າວ່າເຮົາຊິໃສ່ເຕັມໆ ເຮົາຕ້ອງໄປຍັດ ກະດຽວມັນຊິບໍ່ລົງແໜ້ນເນາະ. ເຮົາໃສ່ປະມານ 50 ເປີເຊັນ 50 ເປີເຊັນ ແລ້ວກໍຍັດ 50 ເປີເຊັນ ແລ້ວກໍຍັດ ພີ່ນ້ອງເນາະ. ຫຼັງຈາກນັ້ນກໍເອົາປະສົມໃສ່ຕື່ມເນາະ. ຝາກເດີພີ່ນ້ອງ ຝາກເປັນກຳລັງໃຈໃຫ້ບ້ານພໍ່ບ້ານແດ່ເດີ ເພື່ອຈະໄດ້ມີກຳລັງໃຈໃນເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໃນຄລິບຕໍ່ໆໄປເນາະ. ບາຍບາຍ.